ນະຄອນໂຮຈິມິນມອບເງິນອຸດໜູນ 3 ຫາ 5 ລ້ານດົງ ໃຫ້ແມ່ຍິງເກືອບ 9,000 ຄົນ ທີ່ເກີດລູກຄົບສອງຄົນກ່ອນອາຍຸ 35 ປີ. ພະແນກສາທາລະນະສຸກນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ມີແມ່ຍິງເກືອບ 9,000 ຄົນ ທີ່ອາໄສຢູ່ໃນນະຄອນໂຮຈິມິນ ໄດ້ຮັບເງິນອຸດໜູນຈຳນວນ 5 ຫາ 3 ລ້ານດົງຕໍ່ຄົນ ເມື່ອເກີດລູກຄົບສອງຄົນກ່ອນອາຍຸ 35 ປີ. ນະໂຍບາຍນີ້ແມ່ນສ່ວນໜຶ່ງຂອງຄວາມພະຍາຍາມໃນການແກ້ໄຂບັນຫາອັດຕາການເກີດຕ່ຳ ທີ່ພວມເປັນວິກິດໃນນະຄອນໂຮຈິມິນ, ເຊິ່ງເປັນທ້ອງຖິ່ນທີ່ມີອັດຕາການເກີດຕ່ຳທີ່ສຸດໃນປະເທດຫວຽດນາມ. ນອກຈາກເງິນອຸດໜູນແລ້ວ, ແມ່ຍິງກຸ່ມນີ້ຍັງຈະໄດ້ຮັບການບໍລິການກວດສຸຂະພາບ ແລະ ໃຫ້ຄຳປຶກສາດ້ານສຸຂະພາບຈະເລີນພັນໂດຍບໍ່ເສຍຄ່າ. ນະໂຍບາຍດັ່ງກ່າວນີ້ເລີ່ມປະຕິບັດຕັ້ງແຕ່ປີ 2024 ເປັນຕົ້ນມາ. ຈຳນວນແມ່ຍິງທີ່ເຂົ້າມາຮັບເງິນອຸດໜູນມີທ່າອ່ຽງເພີ່ມຂຶ້ນເລື້ອຍໆ ແລະ ມີຫຼາຍເມືອງສາມາດຈັດຕັ້ງປະຕິບັດໄດ້ດີ ແລະ ມີຜູ້ໄດ້ຮັບທຶນເປັນຈຳນວນຫຼາຍ. ທາງການຫວຽດນາມຫວັງວ່າ ນະໂຍບາຍດັ່ງກ່າວຈະຊ່ວຍກະຕຸ້ນໃຫ້ຄູ່ສົມລົດໄວໜຸ່ມມີຄວາມພ້ອມໃນການສ້າງຄອບຄົວ ແລະ ມີລູກໄວຂຶ້ນ ເພື່ອສ້າງຄວາມສົມດຸນທາງດ້ານໂຄງສ້າງປະຊາກອນ ແລະ ແຮງງານໃນອະນາຄົດ.